ດີພໍ່ ພໍ່ຊື່ຫຍັງ? ອາຍຸຈັກປີແລ້ວ? ອາການເປັນແນວໃດເນາະດຽວນີ້? ພໍ່ໄດ້ເຂົ້າໂຮງໝໍຈັກມື້ແລ້ວເດ? ໂດຍ ລູກນີ້ຊື່ວ່ານາງມອນຕາເດີ ເປັນນັກສຶກສາພະຍາບານຢູ່ຕຶກນີ້. ລູກເອງໄດ້ຮັບຄຳສັ່ງຈາກທ່ານໝໍໃຫ້ມາສົ່ງສານນ້ຳໃຫ້ພໍ່ ເນື່ອງຈາກວ່າພໍ່ມີອາການຖ່າຍທ້ອງແມ່ນບໍ່? ດຽວນີ້ພໍ່ຍັງເມື່ອຍຢູ່ບໍ່ ຫຼືເປັນແນວໃດເນາະ? ໂດຍ ຈຸດປະສົງຂອງລູກກໍແມ່ນຢາກໃຫ້ພໍ່ ຢາກສົ່ງສານນ້ຳໃຫ້ພໍ່ ເພື່ອຮັກສາຄວາມດຸ່ນດ່ຽງໃນຮ່າງກາຍຂອງພໍ່ ແລ້ວກໍຢາກສົ່ງສານນ້ຳເພື່ອທົດແທນນ້ຳທີ່ພໍ່ໄດ້ເສຍໄປເນາະ. ອີກຢ່າງໜຶ່ງ ລູກຢາກແນະນຳໃຫ້ພໍ່ເດີ ໃຫ້ພໍ່ໄປເຂົ້າຫ້ອງນ້ຳກ່ອນ ເຂົ້າຫ້ອງນ້ຳເພື່ອຖ່າຍໜັກຖ່າຍເບົາ ເພາະວ່າຖ້າຫາກລູກໄດ້ສົ່ງສານນ້ຳໃຫ້ພໍ່ແລ້ວ ແມ່ນມັນຈະເກີດຄວາມຫຍຸ້ງຍາກເນາະ. ອີກ 15 ນາທີແມ່ນລູກຈະມາຫາພໍ່ເດີ. ລ້າງບໍ່ອອກ ໃສ່ ໃສ່ໄປເລີຍ ໃສ່ໄປພຸ້ນເດີ ກູຊິເຊັດຕີນ ໃສ່ມື າແດ່ເດີ ລູກຊິມາສົ່ງສານ້ຳໃຫ້ພໍ່ເດີ. ຂໍອະນຸຍາດເດີພໍ່ເດີ. ຍົກມືຂຶ້ນເດີພໍ່ເດີ. ຂໍອະນຸຍາດເດີ ໃນລະຫວ່າງທີ່ລູກສັກອາດຊິເຈັບໜ້ອຍໜຶ່ງເນາະ. ກຳມືເຂົ້າເດີພໍ່ເດີ ກຳມືເຂົ້າກ່ອນຄາວໜຶ່ງ ດຽວລູກສັກ ດຽວລູກສົ່ງສານ້ຳໃຫ້ ດຽວມັນກະ ລູກກະຊິໃຫ້ພໍ່ວາງເນາະ. ເປັນໃດ ເຈັບບໍ່ພໍ່? ເຈັບແດ່ໜ້ອຍໜຶ່ງເນາະ. ອົດເອົາເດີ ອົດເອົາເດີ ຄາວດຽວເດີ ບໍ່ເຈັບດອກ ໜ້ອຍໜຶ່ງ. ດຽວເດີ ນີ້ເດີ. ຫາຍໃຈເຈັບບໍ່ ຫຼືມັນມີອາການບວມບໍ່? ຍັງບວມແຮງບໍ່ພໍ່ ຫຼືວ່າເປັນຈັ່ງໃດ ປວດບໍ່? ເດີ ລູກຂໍອະນຸຍາດເດີ ຍົກແຂນຂຶ້ນໜ້ອຍໜຶ່ງເດີ. ດຽວເດີ ພັກຜ່ອນເນາະ. ລູກຢາກແນະນຳໃຫ້ພໍ່ເດີ ສ່ຳນີ້ ສິ່ງໜຶ່ງກໍຄືຢາກໃຫ້ພໍ່ ເວລາທີ່ວ່າພໍ່ໄປເຂົ້າຫ້ອງນ້ຳ ຫຼືວ່າໄປໃສກໍຕາມທີ່ວ່າ ອັນນັ້ນ ເຂົ້າຫ້ອງນ້ຳ ຫຼືວ່າຫຍັງກໍຕາມເນາະ ແມ່ນໃຫ້ພໍ່ຍົກແຂນຂຶ້ນ ຢ່າຊິຍົກແຂນຂຶ້ນສູງ ແລ້ວກໍເວລາທີ່ຍ່າງ ຫຼືວ່າເວລາທີ່ໄປກໍແມ່ນໃຫ້ ອັນນັ້ນເນາະ ໃຫ້ຍົກສົງນ້ຳຂຶ້ນສູງໃນລະຫົວ ເພາະວ່າມັນຊິເຮັດໃຫ້ເລືອດເຮົາຂຶ້ນ ຖ້າວ່າເຮົາຍົກຕ່ຳເນາະ. ແລ້ວກໍໃຫ້ພໍ່ຫ້າມນິ່ງຕີງຫຼາຍເກີນໄປ ເພາະວ່າມັນຊິເຮັດໃຫ້ເຂັມພິກ ຫຼືວ່າເຂັມນັ້ນຕັນເນາະ. ດຽວເດີ ພັກຜ່ອນເດີພໍ່ເດີ.